ບ້ານເມືອງຂັນ ເມືອງລອງ ແຂວງຫຼວງນ້ຳທາ ຕັ້ງຢູ່ເຂດພູດອຍສູງ ຢູ່ທິດຕາເວັນຕົກຂອງແຂວງຫຼວງນ້ຳທາ, ມີຊາຍແດນຕິດກັບເມືອງເມິງ ແຂວງບໍ່ແກ້ວ ແລະ ປະເທດມຽນມາ, ເປັນບ້ານຊົນເຜົ່າອາຄາ 100%, ມີ 116 ຫຼັງຄາເຮືອນ, ປະຊາຊົນທັງໝົດແມ່ນ 603 ຄົນ, ຍິງ 285 ຄົນ. ປະຊາຊົນພາຍໃນບ້ານແມ່ນປະກອບອາຊີບເຮັດໄຮ່ເຮັດສວນ, ປູກມັນຕົ້ນ ແລະ ຢາງພາລາ. ກໍຫູມາຕູ ທຳມະຊາເຮີ ປະໂດເຮີງານະ ກໍຫູມາຕູງາລໍ ກໍຫູງາແລ້ວນະ ອາໂບ ຄືນີ້ແດ ອົມນະນີ້ແດ ອັນນັ້ນຄື ຄົກເຄເຮືອນີ້ ຈອນີ້ນະ ຈິຈິຢາງາ ອັນນັ້ນຢູ່ນະ ເລມາຢາປິລີນີ້. ແລະ ນີ້ກໍເປັນຈຸດປະສົງທີ່ພວກເຮົາ, ທີມງານ ແລະ ອາສາສະໝັກໂຄງການໄລຟ໌ ໄດ້ລົງມາເກັບກຳຂໍ້ມູນແບບມີສ່ວນຮ່ວມກັບຊຸມຊົນ ໂດຍຜ່ານການນຳໃຊ້ແຜນວາດສາຍນ້ຳ. ເຮົາໃຊ້ແຜນວາດສາຍນ້ຳໃນການເກັບກຳຂໍ້ມູນ ກໍເພາະວ່າເຮົາຢາກຮູ້ວ່າບັນຫາທີ່ເກີດຂຶ້ນໃນບ້ານນັ້ນ ຫຼືວ່າຢູ່ໃນຊຸມຊົນນັ້ນ ມັນມີບັນຫາຫຍັງ. ຄັນຊັ້ນເຮົາຈຶ່ງໃຫ້ປະຊາຊົນນີ້ໄດ້ແຕ້ມຮູບແຜນວາດ ເພື່ອໃຫ້ເຂົາເຈົ້າສົມທຽບວ່າ ປ່າໄມ້ ສັດສາວາສິ່ງໃນອະດີດທີ່ພໍ່ແມ່ເຂົາເຈົ້າເຄີຍໃຊ້ກັບປັດຈຸບັນທີ່ເຂົາເຈົ້າໄດ້ເຄີຍໃຊ້ຫັ້ນ ມັນເກີດມີການປ່ຽນແປງ ຫຼື ມີຜົນກະທົບຫຍັງ. ພາຍຫຼັງຈາກທີ່ເກັບກຳຂໍ້ມູນໃນກິດຈະກຳຄັ້ງທີ 1 ສຳເລັດແລ້ວ, ພວກເຮົາກໍໄດ້ກັບໄປຄົ້ນຄວ້າເພື່ອຄັດຈ້ອນເອົາບັນດານິຕິກຳ ແລະ ກົດໝາຍທີ່ກ່ຽວຂ້ອງ ເພື່ອລົງມາເຜີຍແຜ່ໃຫ້ກັບປະຊາຊົນບ້ານເມືອງຂັນອີກຄັ້ງໃນກິດຈະກຳຄັ້ງທີ 2 ແລະ ຍັງເປັນຂົວຕໍ່ໃນກິດຈະກຳຄັ້ງທີ 3 ອີກດ້ວຍ. ຫຼັງຈາກສຳເລັດການເຜີຍແຜ່ກົດໝາຍພາຍໃຕ້ຫົວຂໍ້ ການປົກປັກຮັກສາ ແລະ ການນຳໃຊ້ເຄື່ອງປ່າຂອງດົງໃຫ້ຍືນຍົງ ແລະ ການໄດ້ສິດນຳໃຊ້ທີ່ດິນຕາມຮີດຄອງປະເພນີ, ຊາວບ້ານເມືອງຂັນກໍໄດ້ເຂົ້າໃຈຫຼາຍຂຶ້ນກ່ຽວກັບສິດໃນການນຳໃຊ້ທີ່ດິນ ແລະ ຄວາມສຳຄັນໃນການປົກປັກຮັກສາປ່າໄມ້ໃຫ້ມີຄວາມຍືນຍົງ. ຄັ້ງນີ້ເປັນຄັ້ງທີ 3 ເນາະ, ກິດຈະກຳຕໍ່ເນື່ອງຈາກກິດຈະກຳທີ 2 ກໍຄືແມ່ນກຳນົດເຂດປ່າປ້ອງກັນຂອງບ້ານເນາະ. ພາຍຫຼັງທີ່ວ່າເຮົາກຳນົດຂອບເຂດ ແລ້ວກໍມີການຈັດກອງປະຊຸມ ແລ້ວກໍມີການເຜີຍແຜ່, ມີການປັກຫຼັກເຂດປ່າປ້ອງກັນນີ້ເນາະ ຈົນສຳເລັດເນາະ. ຊິເວົ້າເລື່ອງຄວາມໝາຍຄວາມສຳຄັນກ່ຽວກັບການສ້າງປ່າປ້ອງກັນນີ້ເນາະ, ກໍເພື່ອເປັນການສ້າງເພື່ອປ້ອງກັນແຫຼ່ງນ້ຳ ເຊັ່ນວ່າຍອດນ້ຳສາຍຫ້ວຍເນາະ, ເພື່ອເປັນການ ເປັນເຊັ່ນວ່ານ້ຳດັ່ງກ່າວນັ້ນຈະມານຳໃຊ້ເປັນນ້ຳລິນ, ນ້ຳສະອາດ, ນຳໃຊ້ພາຍໃນບ້ານເນາະ, ເພື່ອເປັນການສ້າງ ເປັນການປ້ອງກັນການເຊາະເຈື່ອນ ແລະ ຄຸນນະພາບດິນ ແລະ ກໍປ້ອງກັນໄພທຳມະຊາດ. ສຳຫຼວດພາກສະໜາມຕົວຈິງ ກ່ຽວກັບການກຳນົດຂອບເຂດປ່າປ້ອງກັນແຫຼ່ງນ້ຳຂອງບ້ານເມືອງຂັນ. ໃນນັ້ນກໍຊາວບ້ານຈະໃຫ້ການຮ່ວມມືໃນການກຳນົດປ່າປ້ອງກັນ ຈົນສຳເລັດໃນຄັ້ງນີ້ເນາະ. ຂ້າພະເຈົ້າໃນນາມພາກລັດເນາະ ມີຄວາມຮູ້ສຶກເປັນກຽດທີ່ໄດ້ຮ່ວມກິດຈະກຳນຳທີມງານອາສາໃນຄັ້ງທີ 3 ນີ້ ຄືກຳນົດປ່າປ້ອງກັນ. ໃນນັ້ນກໍທາງທີມງານອາສາກໍໄດ້ທຸ່ມເຫື່ອແຮງ ແລະ ຈິດໃຈເນາະ ເພື່ອມາເຜີຍແຜ່ດ້ານກົດໝາຍກ່ຽວກັບປ່າປ້ອງກັນນີ້ໃຫ້ຊາວບ້ານ ເພື່ອໃຫ້ຮູ້ໃນຄວາມສຳຄັນຂອງປ່າປ້ອງກັນ. ໃນນັ້ນກໍໄດ້ພ້ອມພຽງຮຽງໜ້າກັນສຳຫຼວດປ່າປ້ອງກັນຈົນສຳເລັດ. ສຳລັບຂ້າພະເຈົ້າເອງກໍມີຄວາມພາກພູມໃຈຫຼາຍເນາະ ແລະ ມີຄວາມປີຕິຊົມຊື່ນກັບອາສາສະໝັກຂອງພວກເຮົາທີ່ໄດ້ຊ່ວຍເຫຼືອໃນການທີ່ຈະໄປລົງເຜີຍແຜ່ກົດໝາຍນະ ແລະ ກໍເປັນອີກແຮງໜຶ່ງໃຫ້ແກ່ພວກເຮົາໃນການທີ່ຈະນຳເອົາກົດໝາຍລົງໄປສູ່ທ້ອງຖິ່ນ. ສະນັ້ນກໍຂໍຂອບໃຈຫຼາຍໆສຳລັບນັກສຶກສາໃນກຸ່ມດັ່ງກ່າວທີ່ລົງໄປເຜີຍແຜ່ໃນຄັ້ງນີ້. ທີມງານຈາກຂັ້ນເມືອງໄດ້ໃຫ້ການສະໜັບສະໜູນກິດຈະກຳຂອງໂຄງການໄລຟ໌ເປັນຢ່າງດີ, ລວມໄປເຖິງປະຊາຊົນບ້ານເມືອງຂັນທີ່ໄດ້ມີສ່ວນຮ່ວມຕັ້ງແຕ່ການເກັບກຳຂໍ້ມູນ ຈົນມາເຖິງການສຳຫຼວດ, ກຳນົດຂອບເຂດປ່າ, ຕະຫຼອດຮອດການກຳນົດຂໍ້ຫ້າມ ແລະ ກົດລະບຽບຕ່າງໆຮ່ວມກັນ, ເພື່ອເປັນບ່ອນອີງທີ່ສຳຄັນໃນການຄຸ້ມຄອງແຫຼ່ງນ້ຳ, ຊັບພະຍາກອນປ່າໄມ້ ແລະ ແຫຼ່ງອາຫານຂອງປະຊາຊົນອີກດ້ວຍ. ດີໃຈ ແລະ ພູມໃຈທີ່ສຸດທີ່ໂຄງການເຫຼືອບ້ານນອກເປັນກຸ່ມບ້ານເປົ້າໝາຍ, ເຊິ່ງການລົງບ້ານມີສາມຂັ້ນ. ທີ່ປະທັບໃຈທີ່ສຸດຄືຊາວບ້ານ ແລະ ພະນັກງານເມືອງໃຫ້ຄວາມຮ່ວມມືໃນການກຳນົດເຂດປ່າ, ການສ້າງກົດລະບຽບຮ່ວມກັນເພື່ອຄຸ້ມຄອງປ່າປ້ອງກັນ ແລະ ນ້ຳ, ເພື່ອໃຫ້ມີນ້ຳໃຊ້ຕະຫຼອດປີ ແລະ ຕະຫຼອດໄປສູ່ລຸ້ນລູກລຸ້ນຫຼານ. ປະທັບໃຈຫຼາຍກັບອາສາທຸກຄົນທີ່ໃຫ້ຄວາມຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ແລະ ເປັນເຈົ້າການໃນການດຳເນີນທຸກກິດຈະກຳສຳເລັດໄປໂດຍດີ. ໃນນາມອາສາສະໝັກໂຄງການໄລຟ໌ລຸ້ນທີ 3, ພວກເຮົາດີໃຈທີ່ໄດ້ເປັນສ່ວນໜຶ່ງໃນຄວາມຊົງຈຳອັນລ້ຳຄ່ານີ້. ຂໍຂອບໃຈ.